ານແພດລາວກຳເນີດ ແລະ ເຕີບໃຫຍ່ໄປຄຽງຄູ່ກັບການປະຕິວັດລາວ, ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ພະນັກງານແພດໝໍ ຍາມໃດກໍເປັນກຳລັງຫຼັກແຫຼ່ງທີ່ສຳຄັນ, ເປັນນັກຮົບເສື້ອຂາວຂອງພັກ ໃນການບໍລິການຮັບໃຊ້ເບິ່ງແຍງ ປິ່ນປົວຮັກສາສຸຂະພາບໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. 61 ປີທີ່ຜ່ານມາ, ການແພດລາວນັບມື້ໄດ້ຮັບການພັດທະນາໃຫ້ທັນສະໄໝຂຶ້ນເທື່ອລະກ້າວ. ພະນັກງານແພດໝໍ ຍາມໃດກໍໄດ້ເອົາໃຈໃສ່ ແລະ ຍົກສູງຕາມຄຳຂວັນທີ່ວ່າ ສູ້ຊົນປະຕິບັດຈັນຍາບັນ, ຈັນຍາທຳຂອງແພດໃຫ້ປາກົດຜົນເປັນຈິງ. ຊົມເຊີຍວັນແພດລາວ 18 ມິຖຸນາ 1965 ຫາ 18 ມິຖຸນາ 2026 ຄົບຮອບ 61 ປີຢ່າງສຸດໃຈ. ລົງໄປພະຍາດຫາຍທັນທີ.